ນີ້ຄືໝາກເຂົ້າ ຂອງຝາກມາຈາກຊຳເໜືອ ແລ້ວກະນີ້ຄືໃນມັນ ແກ່ນໝາກເຂົ້ານະ ເອົາມາຄູ່ ແລ້ວກະມາສຸກຜັກສຸກຫຍັງນະ ແລ້ວກະອັນນີ້ກະຄືເຂົ້າໄກ່ນ້ອຍ ເມັດງາມໆ ຫອມໆ ພີ່ນ້ອງເອີຍ. ແມ່ເຖົ້າລາວເປັນຄົນທາງເໜືອເນາະ ກະເລີຍລາວເອົາມາຕ້ອນ. ດີໃຈຫຼາຍມື້ນີ້ ເມັດຂາວໆ ຫອມໆ ເດີພີ່ນ້ອງເອີຍ. ນີ້ກະຄືໂຕແຈເນາະ ໂຕແຈບ້ານເຮົາເອີ້ນວ່າແມງຄາມຫັ້ນແຫຼະ ແລະນີ້ກະຄືໂຕແມ້ ພາສາຊຳເໜືອກະເອີ້ນວ່າໂຕແມ້ຫັ້ນແຫຼະ ແຕ່ພາສາບ້ານເຮົາກະວ່າໂດ່ງໄມ້ຫັ້ນຕິເບາະ. ເບິ່ງໃກ້ໆ ມັນຢູ່ນຳບັ້ງໄມ້ ເພິ່ນກະໄປຕັດເອົາມາ. ເບິ່ງມັນຍ່າງກະດຶກກະດຶກກະດຶກ. ແລະນັ້ນກະຄືໝາກ ໂອ້ ບໍ່ຈື່ໝາກໄປຈັກ ບ່າວຜູ້ໄທເປັນຄົນທາງໃຕ້. ອັນນີ້ມັນສົ້ມໆເນາະ ລົດຊາດມັນສົ້ມໆ ແມ່ເຖົ້າຝາກມາໃຫ້ກິນ ຊິຊີມເບິ່ງມັນແຊບສ່ຳໃດ. ແລ້ວນີ້ກະຄືເຮົາປີ້ງແລ້ວລຽບຮ້ອຍແລ້ວ. ອັນນີ້ໝົກໄຂ່ ອັນນີ້ແມ່ນປີ້ງໂຕແຈ ຫຼືວ່າປີ້ງໂຕແມງຄາມຫັ້ນແຫຼະ ຄືຊິສຸກແລ້ວລະ. ໝົກອັນນີ້ກະເປັນໝົກໄຂ່ຫີນເນາະ ບ້ານເຮົາເອີ້ນວ່າເທົາຫັ້ນລະ ຫຼືວ່າໄຂ່ຫີນກັບເທົາມັນຈະບໍ່ຄືກັນຫັ້ນນະ ເພາະທາງໃຕ້ອາດຈະຫາຍາກແດ່ ມັນມີສ່ວນຫຼາຍກະມີແຕ່ເທົາຫັ້ນແຫຼະ. ມີຢູ່ປະມານແປດໂຕເນາະ ປີ້ງໜຶ່ງກະມີແປດໂຕ. ອັນນີ້ເພິ່ນບໍ່ໄດ້ຊື້ເດ້ພີ່ນ້ອງ ເພິ່ນໄປຫາຂຸດເອົາເອງ ມັນມີຫຼາຍເພິ່ນວ່າ. ດຽວຂ້ອຍຊິລອງຊີມເບິ່ງ. ທາງໃນມັນເພິ່ນປະສົມຂີງ ປະສົມໝາກເຜັດໃສ່ລຽບຮ້ອຍແລ້ວ ເພິ່ນຈະໄດ້ຝາກມາເນາະ. ແລະນີ້ກະຄືໂຕແມ້ ຫຼືວ່າໂຕໂດ່ງທີ່ຄົວມາລຽບຮ້ອຍແລ້ວ ລອງຊີມເບິ່ງ.